40 ພັນ 40 ພັນ. ສະບາຍດີເດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ພີ່ນ້ອງເອີຍ ສູ່ໝ່ອງສູ່ບ່ອນ ສະບາຍດີຍາມເຊົ້າໆ ພີ່ນ້ອງເນາະ. ຕອນນີ້ກໍຕີ 5 ແລ້ວພີ່ນ້ອງເອີຍ. ເຈົ້ານະລູກແຕ່ເຊົ້ານະ. ຮະ? ເຈົ້ານະລູກແຕ່ເຊົ້ານະ. ແມ່ນ. ເຈົ້າດີນະ. ຂ້ອຍຍັງ ຕີ 5 ເລີຍໃດ໋. ຂ້ອຍຍັງບໍ່ໄດ້ນອນເລີຍນີ້ ຕອນນີ້ຍັງໄມ່ໄດ້ນອນພີ່ນ້ອງເອີຍ ບໍ່ໄດ້ນອນຈັກງີບເລີຍ. ກະດຸກ ຢືນຢູ່ກໍຊິລົ້ມ. ສາວສີເອີຍ ມາແຕ່ເຊົ້າແຕ່ຊຽວ ສາວສີ ໃຄຢູ່ໄດ້ຫຼັບໄດ້ນອນແດ່. ໂອ້ຍ ນອນງີບດຽວຢູ່ ງີບດຽວ ໃຄກວ່າບໍ່ໄດ້ງີບໃດ໋. ພັນຫຍັງ? ພັນເລີຍ. ຫວາຍ ໄດ້ໂຕໃດອັນນັ້ນ ໄດ້ໂຕໃດເດັດນະ? ໄດ້ຈັງຫວະນັ້ນ ລືມ ຜົວປຸກກ່ອນ. ເອີ ຜົວໄປປຸກ. ໂອ້ຍເນາະ ເອີ ໂອ້ຍເນາະ ເສຍດາຍເດ້ເນາະ. ແຈ້ງແລ້ວພີ່ນ້ອງເອີຍ ລາບຂາວຍັງບໍ່ໄດ້ຊອຍ ຍັງບໍ່ໄດ້ພັກ ຍັງບໍ່ໄດ້ຫຍັງເລີຍພີ່ນ້ອງເອີຍ. ຫຼາຍວຽກ ວຽກຫຼາຍ. ບໍ່ ພັກອັນນັ້ນເດ້ ພັກກິນກັບລາບນະ. ສະບາຍດີພີ່ນ້ອງ ນັ້ນເດ້ ໄປເດ້. ອັນນີ້ໝໍ້ຫຍັງອີ່ລອຍນ້ອຍ ອັນນີ້ໝໍ້ແກງ. ໂອ້ ໃສ່ອີກ ໃສ່ອີກ ໝໍ້ແກງ ໝໍ້ແກງ. ພໍ ຍັງບໍ່ພໍ ອາຕື່ມນຳຫຼັງດອກ. ແກງ ຄຸນອາມັກແລ້ວນີ້. ໄດ້ຖົງຫຍັງສາວຈ້ອຍ? ໄດ້ຖົງອະໄລ? ເບິ່ງພີ່ນ້ອງ ເບິ່ງ ມາເບິ່ງລຸງມີເພິ່ນເຮັດນ້ຳຍຳທາງນີ້ພີ່ນ້ອງເອີຍເນາະ. ໂອ້ ແນວອັນນີ້ເຈົ້າຄືຄັກແທ້ລຸງກີ້. ເທົ່າໃດອັນນີ້ນະ? ຮະ? ເອີ ແນວຄັ້ນບັກນາວເພິ່ນພີ່ນ້ອງເອີຍ ແນວບີບນ້ຳບັກນາວ. ເອີ ນັ້ນ ໂອ້ ສຳບາຍເນາະ. ບ່າວມີເຮັດນ້ຳຍຳພີ່ນ້ອງເອີຍ ແຕ່ເຊົ້າແຕ່ຊຽວເລີຍ. ນ້ຳຍຳ. ປາດໂທ້ ແຊບແນ່ນອນພີ່ນ້ອງເອີຍ. ໂອ້ ຈົວະ ເຫັດຈັກໂລກໍລຸງ? ຫຼາຍເລີຍ ຫຼາຍ 30 ພຸ້ນ. 30 ກິໂລພີ່ນ້ອງເອີຍ. ລົ້ມງົວສອງໂຕ ຄູນ 200 ໂລ. ມັນ 200 ບໍ? ເອີ ເຮົາລະວ່າ 100 ໂລໄດ໋ 200 ເນາະ. 200 ປາດໂທ້ ນ້ຳນີ້ບໍ່ແມ່ນສາມໝໍ້ພຸ້ນບໍ່ນີ້? ໝໍ້ໃຫຍ່ອະ ໝໍ້ 100 ໂລອະ. ເອີ ສອງໝໍ້. ເອີ ພໍດີໝໍ້ລະ 100 ແລ້ວບໍ່ລຸງນີ້ນະ? ປະມານ ຈັກວ່າຕຸກນ້ຳສີ່ຫ້າຕຸກພຸ້ນບໍ່ຈັກ ແມ່ນບໍ່ລຸງ? ໝໍ້ລະ ຕຸກ ສີ່ຕຸກພຸ້ນ ນະ ສີ່ຕຸກພຸ້ນ. ອັນ ເຫັນນາງນອນຢູ່ບໍ່? ຄືບໍ່ເຫັນເດ້ປະ ບໍ່ເຫັນເຫິງເຕີບເລີຍໄດ໋ປ້ານະ. ສະບາຍດີ. ເທິງບໍ່ເຫັນບໍ່? ຢູ່ນີ້ບໍ່ເຫັນ ມີແຕ່ຂ້ອຍຜູ້ດຽວ. ຕອນແລກຄືເຫັນຜູ້ລົງພຸ້ນ ລາວລົງມາວັນໃດນີ້ນະ ນາງນອນນະ. ຂ້ອຍຈະຖາມວ່າດອກໄມ້ລາວໄວ້ຢູ່ໃສ? ອໍ ໃນຕູ້ເຢັນ ໃນຕູ້ເຢັນ ຕູ້ເຢັນນ້ອຍເປີດໂລດ ມີສອງສາມຖົງ. ເອີ ໃນຕູ້ເຢັນນ້ອຍນີ້ ເຈົ້າຂຶ້ນຍ່າງໄປເດ້. ເອີ ເອີ ໃນເທິງນະ. ໄປເອົາໂລດປະ ດອກໄມ້. ຂ້ອຍຊິເອົາໄປໃຫ້ເຂົາເຈົ້າແຕ່ງ. ສາວຈ້ອຍ ພີ່ນ້ອງເພິ່ນ ສາວຈ້ອຍກໍບໍ່ໄດ້ນອນຈັກງີບເລີຍເດ້ ສາວຈ້ອຍນີ້. ໄດ້ນອນຊົ່ວໂມງດຽວ ຕັ້ງນາລິກາປຸກຕີ 3 ມາຕີ 2 ກໍຂຶ້ນໄປເອີ້ນ ນອນທ່ຽງຄືນກວ່າ. ເອີ ຊົ່ວໂມງດຽວເນາະ ພໍດີແສບຕາ. ບໍ່ໄດ້ນອນຈັກງີບແລ້ວ ຢືນກໍຢາກເຊີງເລີງເຊີງເລງຢູ່ລຸງກີ້ເອີຍ. ນັ່ງຕອງ ເບິດຄືນຈ້ອຍເອີຍ. ແມ່ນ ມື້ແລງອີກເບິດ ເຊີງຄືນຮອດແຈ້ງອີກ ເອົາເບິ່ງ ເຊົ້າໃສ່ບາດອີກ. ຊິຢືນຢູ່ບໍ່ສາວຈ້ອຍ? ສູ້ໆ ວ່າຊັ້ນພີ່ນ້ອງເອີຍ. ສາວຈ້ອຍນີ້ຍອມຮັບນາງຢູ່ ນາງເກັ່ງ. ອັນນັ້ນໄດ້ປະ ສາວຈ້ອຍມີບໍ່ກະສອບເປົ່າ? ກະສອບຢູ່ທາງນັ້ນເດ້ປ້າ ຄືວ່າມີຢູ່ນັ້ນນະ. ແມ່ເຮັດຫຍັງນີ້ທາງນີ້? ແມ່ເຮັດຫຍັງນີ້? ອໍ. ກິນນຳ ກິນນຳກັນ ເດີ. ໂດຍ ໂດຍ ໂດຍ. ປີ້ງສຳລາ. ໂອ້ ປີ້ງສຳລາ ກ້ອຍຈ້ຳແຈ່ວເພຍເນາະແມ່. ໂອ້ຍ ແຊບປານຫຍັງເລີຍນີ້. ນັ້ນແຫຼະ ມາກິນນຳກັນ. ສອນປີ້ງສຳລາ ຊີ້ນງົວພີ່ນ້ອງເອີຍ. ຊີ້ນເນື້ອພີ່ນ້ອງ. ໂດຍ. ງານບຸນ. ແຈ່ວເພຍຄົມໆເນາະແມ່ເນາະ. ຄົມ ໆ ແຊບແທ້ແນ່ນອນເພິ່ນວ່າ. ແມ່ນ. ໝໍ້ລະ 100 ໂລ ລຸງກີນ້ອຍວ່າພີ່ນ້ອງເອີຍນີ້. ໝໍ້ໜຶ່ງ 100 ໂລນີ້ ໝໍ້ລະ 100 ໂລ 100 ໂລເດ້ນີ້. ແລ້ວບັດນີ້ ນີ້ ນີ້ພີ່ນ້ອງເອີຍ ເຂົ້າປຸ້ນໝໍ້ຍັກຂອງບ່າວໝີ ສອງໝໍ້ກໍ 200 ໂລພີ່ນ້ອງ. ນີ້ໝໍ້ໜຶ່ງ ອຶບ ນີ້ໝໍ້ລະ 100 ໂລ. ທີມແມ່ຄົວ. ຊ່ອຍກັນເຮັດພີ່ນ້ອງເອີຍ ເມື່ອຍເຮັດແລ້ວກໍພາກັນປັ້ນກິນເຂົ້າ ປັ້ນກິນເຂົ້າແລ້ວ ແລ້ວກໍພາກັນເຮັດ ລາບຄາວຍັງບໍ່ໄດ້ຊ່ອຍຈັກດີ້ເລີຍ. ສະບາຍດີເນາະ. ສະບາຍດີ ສະບາຍດີ. ຊິແຈ້ງແລ້ວພີ່ນ້ອງເອີຍ. ເຂົາຊິແຈ້ງແລ້ວບໍ່? ທຳລາຍກະດູກ. ເອົາລົງໂລດນະນີ້. ພະແນກທຳລາຍ ທຳລາຍຢ່າງດຽວ. ມ້າງຢ່າງດຽວເບາະ? ມ້າງຢ່າງດຽວ. ມີເງິນເດີ ຂ້ອຍຈະໄປຊື້ເຄື່ອງພຸ້ນ ຜັກຢູ່ ເຄື່ອງສັບກະດູກ. ເອີ ສັບກະດູກ ເຄື່ອງ ປ້ອນເຂົາແລ້ວເບາະ? ເອີ ສາມສີ່ພັນກໍຢ່າງເນາະ. ຕົວລະ 2000 ກໍເຫຼືອສີ່. ອັນນີ້ເອົາ ຫວາຍ ເອົາກະດູກເອົາ. ຄຸ້ມ ຄຸ້ມ ຄຸ້ມ. ເອົາ ຮະ ຊິມອບກະດູກໃຫ້ຂ້ອຍ. ເອົາໄປພຸ້ນ. ໄປໄວ້ໃສນີ້ນະ? ຮະ? ໄປວຽກໃຫຍ່. ເອົາ ໂອ້ຍ ລຸງກົມເອີຍ ຊິມາມອບກະດູກກະດ້ຽວໃຫ້ຂ້ອຍລະບາດ. ສາວຈ່ອຍ ກະດູກນີ້ ຮະ ຢູ່ຫັ້ນບໍ່? ເອົາ ເອົາ ອຶບ ອື້ຫື ໜັກໄມ່ເບົາເລີຍ. ທາງນີ້ເຈ້ອິນພີ່ນ້ອງເອີຍ ສະບາຍດີ. ເດັດຫອມເນາະ ງົມມືດຢູ່ ໄປບໍ່ມັນແຈ້ງຈັກດີ້. ຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ ວ່າບໍ່ ເພິ່ນວ່າບໍ່ເຮັດໃຫຍ່ກະຫາກໃຫຍ່ພີ່ນ້ອງເອີຍເນາະ ຍາດພີ່ນ້ອງມາຊ່ອຍກັນ. ງານໃຫຍ່ບໍ່ນີ້ນະ? ບໍ່ 30 ກວ່າລ້ານ. ດັງພ້ອມນະ. ດັງພ້ອມບໍ່? ນີ້ກໍດັງ. ດັງຢູ່ ດັງແຕ່ເຊົ້າ. ມີແຕ່ໂສກບໍ່? ເຂົາເຈົ້າເຮັດແລ້ວໄດ້ລຳວົງຂອງເຮົາ. ແມ່ນແລ້ວ. ຮຶບ ສີດພີ່ນ້ອງເອີຍ. ໂອ້ ເຮົານີ້ກະດູກເອົາເນາະ ກະດູກເອົາ ຊີ້ນກໍເອົາ ເຮົານີ້ ເອົາທຸກຢ່າງ. ຈັກນີ້ວ່າຊິເຊົາເມື່ອຍໄປ. ຫຼາຍຄົນຢູ່ເດ້ພີ່ນ້ອງເດີ ສອງ ສີ່ ຫົກ ແປດ 10 12 14 16 17 ຄົນນີ້ ວົງນີ້ 17 ຄົນ 18 19 20 21 ຄົນພີ່ນ້ອງເອີຍ. ຫຼາຍຄົນປານນັ້ນຍັງບໍ່ຢາກແລ້ວພີ່ນ້ອງເອີຍເນາະ ກໍເພື່ອຊິແລ້ວເນາະ ບ່າວໃຈເນາະ ບໍ່ໄດ້ງ່າຍເນາະ ງົວໂຕບັກໃຫຍ່ສອງໂຕ. ເອົາແລ້ວ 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 ດຶງມາກໍບໍ່ມາ ຊີ້ນໄປເອງແລ້ວນີ້. ບວກໄວ້ໃສ່ຕັງໃສ່ເນາະ. ເອີ ນີ້ນະ 20 ປາຍຢູ່ພີ່ນ້ອງເນາະ ໂອ້ ປ່ຽນກັນອອກ ປ່ຽນກັນເຂົ້າພີ່ນ້ອງເອີຍ. ຊ່ອຍກັນຄົນລະໄມ້ລະມື. ອັນນີ້ເພິ່ນມາ ກິນເຂົ້າລຸງ ສະບາຍດີ. ກິນລຸງ ກິນ ກິນ ກິນ. ປ້າເດ້ຊະ? ປ້າວ່າທັນອອກມາ ທັນອອກມາບໍ່? ຍັງຢູ່. ໂດຍ ໂດຍ ໂດຍ. ໂອ້ ຈະມາແຕ່ໄທພີ່ນ້ອງເອີຍ ລຸງກໍໄດ້ຢູ່ສີສະເກດເນາະລຸງ. ໂອ້ ຢູ່ສີສະເກດພີ່ນ້ອງເອີຍ ບ້ານເພິ່ນກໍໄດ້ ພາລູກພາເມຍມາຢາມບ້ານຢາມເຮືອນເພິ່ນກໍໄດ້. ຊອຍຊີ້ນ ຊອຍຊີ້ນ. ກິນແມ. ເນາະ ເພິ່ນມີລູກເຂີຍແລ້ວ ສະແດງວ່າລຸງກົມນີ້ກໍເຖົ້າເຕີບແລ້ວເດ້ນີ້. ຮະ? ເອົ້າ ມີຮອດລູກເຂີຍ ຂ້ອຍລະລູກຍັງເປັນເບ້ຍຢູ່. ອີກ 6-7 ປີພຸ້ນ ຈັກຊິໄດ້ລູກເຂີຍຫຼືບໍ່? ແກ້ແຕ່ຄໍກໍບໍ່ກະລົງອອກວ່າ. ນອກນັ້ນໄຫຼລົງເລີຍ. ປາດໂທ້ ພີ່ນ້ອງເອີຍ. ມັນຈະຜ່າທ້ອງໄດ້ ເອົາເລີຍ. ໂອ້ ພໍດີແທັກກໍຊິຫຼັບຄາຕັ່ງແລ້ວພີ່ນ້ອງເອີຍ. ໄປເດີ. ບໍ່ໄດ້ນອນຈັກງີບເລີຍເນາະ. ສ່ຳກັນແລ້ວກັບຂ້ອຍນີ້ລຸງເອີຍ ນັ່ງຢູ່ກໍຊິຫຼັບ. ນັ່ງຫຼິ້ນເປັນໝູ່ເຂົາເຈົ້າ. ປອກໆແປກໆ ພໍດີ. ແມ່ນແຫຼະ ພໍດີຮອດເວລາເຮັດ ເຮັດກິນ ກິນເນາະ. ມາລົ້ມງົວ ຄັນເຮົາຊິໄປນອນກໍພໍດີກະເທີນເນາະລຸງ. ລົ້ມສອງໂຕ ງົວສອງໂຕ. ສຸກແລ້ວ ມາຜັກລາບຂາວໄດ້ພຸ້ນ. ຮະ? ມາປ່ຽນຄິວກັນຜັກລາບຂາວ. ແມ່ຄົວທາງນັ້ນກໍໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ຊ່ອຍກັນຄົນລະໄມ້ລະມື ໜຶ້ງເຂົ້າ ສວຍໃສ່ຕິບໄວ້ ເພື່ອຕ້ອນຮັບແຂກເພິ່ນມາຕອນເຊົ້າພີ່ນ້ອງເນາະ. 7-8 ໂມງເພິ່ນກໍເລີ່ມມາ ທະຍອຍມາ ທະຍອຍມາແຫຼະ ແຂກຄົນກໍໄດ້. ເມືອກ່ອນເດີ. ເມືອຫຍັງ? ເມືອກ່ອນ. ເຊົາ ເຊົາ ເຊົາ. ອັນເດ້ເມຍນະ ນັ້ນເດ້ ເມືອປຸກຍາມເຊົ້າ ຫ້ວຍ ລ້າງໜ້າໄກ່ໄດ້ຫັ້ນ. ຂຶ້ນມາແທ້ກໍລະຊິລົງ ເພິ່ນກຳລັງຊິມາຢູ່ ໂອ້ຍ. ໂອ້ຍ ກຳລັງຊິລົງເມືອປຸກເມຍວ່າຊັ້ນພີ່ນ້ອງເອີຍ. ຜົວເຈ້ສາຍແດກວ່າ ກຳລັງຊິລົງເມືອປຸກວ່າຊັ້ນ. ວ່າຊິເຮັດແລ້ວສຸກແຕ່ເຫິງ. ປ່ຽນເຂົ້າຮັກແນ່ນະ ເມຍເພິ່ນພັດມາ. ໄປປ່ຽນເຂົ້າຮັກແນ່ ແຕ່ທ່ຽງຄືນພຸ້ນ. ໂອເຄພີ່ນ້ອງເນາະ ເອົາໄວ້ສ່ຳນີ້ກ່ອນ ສຳລັບຄລິບນີ້ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ຜົວເພິ່ນກຳລັງຊິລົງໄປນຳພີ່ນ້ອງເອີຍ. ປ້າມາກ່ອນພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີພີ່ນ້ອງ.